ທ່ານຜູ້ຊົມ, ຕອນບ່າຍມື້ນີ້ 27 ມີນາ 2025 ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງປະທານຜູ້ປະຈຳການ ແລະ ຫົວໜ້າກອງເລຂາຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ຖະແຫຼງຜົນສຳເລັດການປັບປຸງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025. ຕິດຕາມໄດ້ໃນລາຍງານພິເສດ. ເຊິ່ງຜ່ານການກະກຽມມາເປັນເວລາ 10 ເດືອນກວ່າ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ນຳສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງ. ຜ່ານການພິຈາລະນາຢ່າງຖີ່ຖ້ວນ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ຮັບຮອງຄະແນນສຽງສ່ວນຫຼາຍ ແລະ ໃນວັນທີ 22 ມີນາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 037/ປປທ ລົງວັນທີ 22 ມີນາ 2025 ປະກາດໃຊ້ລັດຖະທຳມະນູນສະບັບປີ 2025 ຢ່າງເປັນທາງການ. ການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025 ແມ່ນມີຄວາມໝາຍສຳຄັນຢ່າງຍິ່ງ, ຍ້ອນວ່າການປັບປຸງລັດຖະທຳມະນູນຄັ້ງນີ້ ແມ່ນແນໃສ່ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນລະບົບອຳນາດແຫ່ງລັດ ໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການປັບປຸງນິຕິກຳສູງສຸດຂອງລັດເຮົາ ທີ່ເປັນກົດໝາຍພື້ນຖານຂອງຊາດ ໃຫ້ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ ແລະ ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ເນື້ອໃນລັດຖະທຳມະນູນສະບັບປີ 2025 ນີ້ ລວມມີຄຳນຳ ແລະ 14 ໝວດ 122 ມາດຕາ, ທຽບໃສ່ລັດຖະທຳມະນູນປີ 2015 ລື່ນສາມມາດຕາ, ໝາຍຄວາມວ່າ 14 ໝວດແມ່ນຄືເກົ່າ, 119 ມາດຕາ, ໝາຍຄວາມວ່າມີມາດຕາໃໝ່ຫ້າມາດຕາ ຄືມາດຕາ 11 ກຳນົດກ່ຽວກັບຄວາມໝາຍຄວາມສຳຄັນຂອງພື້ນແຜ່ນດິນອັນຄົບຖ້ວນ ແລະ ອຳນາດອະທິປະໄຕຂອງຊາດ, ຊຶ່ງບໍ່ມີໃຜລ່ວງລ້ຳໄດ້ຢ່າງເດັດຂາດ. ຖ້າມີການລ່ວງລ້ຳ ກໍຕ້ອງໄດ້ລົງໂທດຢ່າງເຂັ້ມງວດ. ມາດຕາ 103, 104, 105 ແລະ 106 ຊຶ່ງເປັນມາດຕາໃໝ່ທີ່ກຳນົດກ່ຽວກັບການກວດກາລັດ. ນອກຈາກຫ້າມາດຕາໃໝ່ນີ້ແລ້ວ, ຍັງມີ 62 ມາດຕາໄດ້ມີການປັບປຸງ ແລະ ມາດຕາບໍ່ໄດ້ປັບປຸງມີ 55 ມາດຕາ. ໃນ 62 ມາດຕາທີ່ມີການປັບປຸງນີ້, ບັນຫາສຳຄັນແມ່ນໄດ້ປັບປຸງກ່ຽວກັບການປົກຄອງທ້ອງຖິ່ນ ເປັນຕົ້ນ ການແບ່ງຂັ້ນການປົກຄອງທ້ອງຖິ່ນເປັນສາມຂັ້ນ ຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ລັດຖະທຳມະນູນສະບັບປີ 2015 ໄດ້ກຳນົດເອົາການປົກຄອງບ້ານເປັນການປົກຄອງຂັ້ນຕ່ຳສຸດ, ແຕ່ລັດຖະທຳມະນູນສະບັບປີ 2025 ນີ້ ແມ່ນກຳນົດເອົາຂັ້ນຕາແສງເປັນການປົກຄອງຂັ້ນຕ່ຳສຸດ. ສຳລັບບ້ານ ແມ່ນການຈັດຕັ້ງຊຸມຊົນ ຫຼື ເອີ້ນວ່າແມ່ນການຈັດຕັ້ງຂອງປະຊາຊົນພາຍໃນບ້ານ ໂດຍມີການເລືອກຕັ້ງຕາມທີ່ໄດ້ກຳນົດໄວ້ໃນລະບຽບການສະເພາະ. ພະນັກງານຂັ້ນຕາແສງກໍຕ້ອງເປັນພະນັກງານລັດ ແລະ ຂັ້ນຕາແສງກໍຈະເປັນຫົວໜ່ວຍງົບປະມານຂັ້ນໜຶ່ງອີກ. ພ້ອມກັນນີ້ກໍໄດ້ມີການປ່ຽນແປງຊື່ເອີ້ນຈາກເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ ແລະ ນາຍບ້ານ ມາເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການປົກຄອງຕາແສງ. ລາຍລະອຽດກ່ຽວກັບບັນຫານີ້ແມ່ນໄດ້ກຳນົດໄວ້ໃນກົດໝາຍວ່າໂດຍການປົກຄອງທ້ອງຖິ່ນ ແລະ ສະພາແຫ່ງຊາດ. ທ່ານຍັງໄດ້ໃຫ້ຮູ້ອີກວ່າ ນອກຈາກການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນແລ້ວ, ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຍັງໄດ້ພິຈາລະນາຮັບຮອງເອົາກົດໝາຍການປົກຄອງທ້ອງຖິ່ນ ແລະ ກົດໝາຍພະນັກງານລັດຖະກອນສະບັບປັບປຸງຕື່ມອີກ. ໂອກາດນີ້ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈ ຕໍ່ທຸກພາກສ່ວນທີ່ໄດ້ມີສ່ວນຮ່ວມໃນວຽກງານປັບປຸງລັດຖະທຳມະນູນໃນຄັ້ງນີ້ ແລະ ຈົ່ງພ້ອມກັນຍົກສູງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ເຂັ້ມງວດກວ່າເກົ່າ.